ເຈັບຢູ່ຂະແໜງກະທົບ ຫ້ອງເບີ 1 ຕຽງເບີ 4 ຊື່ທ້າວ ສົມສີ ສົມພອນ ອາຍຸ 54 ປີ, ມາແຕ່ບ້ານຫຼັກເມືອງ ເມືອງປາກເຊ ແຂວງຈຳປາສັກ ເຂົ້າໂຮງໝໍວັນທີ 10 ເດືອນ 5 2023 ໂດຍການເກີດອຸບັດຕິເຫດ. ໃນການປະເມີນຂອງທ່ານໝໍ ສັງເກດເຫັນວ່າຄົນເຈັບມີຂີ້ສະເຫຼດຢູ່ໃນເສັ້ນທາງການເດີນຫາຍໃຈ, ດັ່ງນັ້ນຈຳເປັນຕ້ອງດູດຂີ້ສະເຫຼດເພື່ອເປີດເສັ້ນທາງເດີນຫາຍໃຈ. ສະບາຍດີແມ່, ຄົນເຈັບຊື່ຫຍັງແດ່? ຊື່ທ້າວ ສົມສີ ສົມພອນ. ອາຍຸ? 54 ປີ. ຢູ່ບ້ານ ມາແຕ່ ບ້ານຫຼັກເມືອງ ນະຄອນປາກເຊ ແຂວງຈຳປາສັກ. ໂດຍ ລູກຊື່ ສຸລາດ ໄຊໄຊ ເປັນນັກສຶກສາການແພດ ຈະມາດູດຂີ້ສະເຫຼດ ເນື່ອງຈາກວ່າພໍ່ມີຂີ້ສະເຫຼດໃນການຕັນທາງເດີນຫາຍໃຈ ເຮັດໃຫ້ພໍ່ຫາຍໃຈລຳບາກ. ຜູ້ໃດ? ເອົາປຶ້ມລົງເລີຍ. ເບົາໆນີ້ຕິວ່າ ຢ່າມາທ້ອງຮ້ອນ. ຢ່າໃຫ້ເຂົາໄປຢູ່ໃກ້. ຂໍອະນຸຍາດເດີພໍ່ ຫົວໃຈເຕັ້ນດີເນາະ ຊິແຫຼະ. ໄປໃສ? ອາຈານບອກວ່າລາຍຊື່ 21 ຫາ ເພື່ອນໄດ້ຄົບເປັນບໍ່? ຊັ້ນແມ່ກັບພໍ່ ພໍ່ຂອງຄົນຕາມສະບາຍ. ໄດ້ເລີຍແມ່ ເຊີນພໍ່ພັກຜ່ອນຕາມສະບາຍ.